ຕອນນີ້ກະມາຮອດເຮືອນຮອດຊານເພິ່ນເປັນທີ່ຮຽບຮ້ອຍແລ້ວເນາະທຸກຄົນ. ກະມີແຕ່ວ່າຊິໄດ້ເຂົ້າໄປເຮືອນເພິ່ນເລີຍເນາະ. ໂອ້ ແດດແທ້ແດດວ່າທຸກຄົນເອີຍ ມື້ນີ້ກະ ແຕ່ຜູ້ສາວ ມື້ນີ້ຮູ້ສຶກວ່າໂລ່ງໆເນາະ. ໂດຍ ຂອບໃຈ. ໂດຍ ສະບາຍດີ. ສະບາຍດີ. ສະບາຍດີສາວໂສດ. ໂດຍ ມື້ນີ້ກໍໄດ້ມາຫານ້ອງ ນ້ອງຫຍັງເກາະ? ໃບ. ນ້ອງໃບ. ບໍ່ໄດ້ມາແຕ່ດົນເນາະ ຢາກລືມຊື່ທຸກຄົນເດີ. ເປັນແນວໃດທຸກມື້ນີ້ເຮັດຫຍັງຢູ່? ກໍຢູ່ບ້ານຄືເກົ່າ. ບໍ່? ໂດຍ. ບໍ່ໄດ້ໄປງານໄປການເລີຍ? ບໍ່ໄດ້ໄປ. ຝັ່ງໄທນີ້ຢ່າເລີຍບໍ່? ຊິໄປຢູ່ ແຕ່ວ່າຕອນນີ້ຍັງບໍ່ຄິດຢາກໄປ. ເປັນແນວໃດ? ຢາກຢູ່ບ້ານ ເພາະວ່າອີກໜ້ອຍ ຈັກໜ້ອຍກະລົງໄຮ່ລົງນາແລ້ວເດ. ໂອ້ ຊິຢູ່ເຮັດໄຮ່ເຮັດນາກ່ອນ. ໂດຍ. ປະມານນັ້ນບໍ່? ແມ່ນ. ສະບາຍດີຢູ່ຕິຊ່ວງນີ້ກະເນາະ? ໂດຍ ສະບາຍດີ. ບໍ່ໄດ້ມາຫາແຕ່ດົນນີ້ ກະຄືຊີວິດການເປັນຢູ່ກະຍັງຄືເກົ່າບໍ່? ໂດຍ ຄືເກົ່າ. ທ່ຽວໄປທ່ຽວມາເບິ່ງຫຍັງເກາະ ຍ່າບໍ່? ໂດຍ ເບິ່ງແມ່ເຖົ້າ. ແມ່ເຖົ້າເນາະ. ຕອນນີ້ເພິ່ນກະຍັງແບບຄືເກົ່າ ຫຼືວ່າດີຂຶ້ນ? ຄືເກົ່າ. ຍັງໄປບໍ່ໄດ້ຄືເກົ່າເນາະ? ໂດຍ. ໂດຍ. ເປັນແນວໃດຊະເລື່ອງຜູ້ບ່າວຜູ້ແພ້ວ? ມີຄົນຈອງລະບໍ່? ຍັງຄືເກົ່າ. ໂທ້ ບໍ່ຢາກເຊື່ອເນາະທຸກຄົນ ເພາະວ່ານ້ອງເພິ່ນກໍຜູ້ຈົບຜູ້ງາມໃດ໋. ຕອນນີ້ເຈົ້າອາຍຸໄດ້ຈັກປີແລ້ວ? ອາຍຸ 25 ປີ. 25 ປີ. ຄືເອົາຕົງໆ ບໍ່ມີຄົນເຂົ້າມາເລີຍບໍ່? ບໍ່ມີ. ມີແບບວ່າແຊັດໆ ແລ້ວກະຫາຍໄປ ບໍ່ໄດ້ແບບວ່າ ເພິ່ນກໍບໍ່ໄດ້ແບບຈິງຈັງຫັ້ນນະ. ເຂົ້າມາທັກ ເຂົ້າມາແບບວ່າຄຸຍຫຼິ້ນແລ້ວກໍໄປບໍ່? ໂດຍ. ປະມານຈັກມື້ແບບເຂົາເຂົ້າມາຫຼິ້ນນຳເຮົາ? ປະມານ ບາງທີກະດົນສຸດກໍປະມານເດືອນ ເດືອນປາຍ. ແລະເຂົາໄດ້ບອກເຮົາຢູ່ບໍ່ ເວລາທີ່ວ່າເພິ່ນຊິໄປ? ບາງທີບໍ່ໄດ້ບອກໃດ໋. ຫາຍໄປເອງ. ໂດຍ. ຈັກວ່າໂທລະສັບເພິ່ນຕາຍເນາະ. ຢ້ານແມ່ນຢູ່. ບໍ່ໄດ້ຮ້າຍບໍ່ໄດ້ຄຽດຫຍັງກັນ? ບໍ່. ກໍເປັນຕາແປກໃຈເນາະ ຫຼືວ່າເຈົ້າແຫກໝານມາແຕ່ທຳອິດແລ້ວບໍ່ຈັກ. ແມ່ນ ຢ້ານແມ່ນຢູ່ໃດ໋. ໂດຍ. ນອກຈາກຂ້ອຍແລ້ວກໍມີຄົນເຂົ້າມາອັບເດດເຈົ້າຢູ່ບໍ່? ຍັງເດ້ ຍັງບໍ່ມີ. ຢ້ານວ່າເຂົ້າມາແວະຫຼິ້ນຢູ່ເຮືອນຢູ່ຫຍັງ ຕັ້ງແຕ່ເຮົາແບບບໍ່ໄດ້ມາຖ່າຍຄລິບ. ບໍ່ມີ. ເທດສະການຢູ່ໃນບ້ານໃນເມືອງນີ້ກໍໄປຫຼິ້ນຢູ່ບໍ່? ໄປຢູ່. ເຫງົາຢູ່ບໍ່? ກະເຫງົາຢູ່. ໝູ່ຄູ່ຫຼາຍຢູ່ບໍ່? ໝູ່ຄູ່ບໍ່ຫຼາຍປານໃດ. ແລະຕອນນີ້ເອົາງ່າຍໆ ກໍຄືຍັງໂສດເນາະ. ໂດຍ. ບັດນີ້ຜູ້ບ່າວຄົນອື່ນທີ່ວ່າເພິ່ນຢາກຈີບກໍຄືຈີບໄດ້ບໍ່ ຫຼືແນວໃດ? ຈີບໄດ້ ທັກໄດ້ ລອງເຂົ້າມາລົມເບິ່ງ. ໃຈດີເນາະ. ໂດຍ. ໃຈດີຢູ່ຕິ? ໂດຍ ໃຈດີ. ຄືເຮົາເປີດໃຈນີ້ແບບວ່າ ຫຼັກໆ ຄົນທີ່ເຂົ້າມາຫາເພິ່ນກະໃຈດີກັບເຮົາຢູ່ບໍ່? ໂດຍ ກໍເວົ້າດີໃດ໋ ກໍໃຈດີເວົ້າດີຄູ່ຄົນເນາະ ທີ່ເພິ່ນທັກທາຍເຂົ້າມາຫຼິ້ນນຳ. ແລະອັນນີ້ນີ້ບໍ່ແມ່ນວ່ານ້ອງນີ້ເປັນຄົນເລືອກເພິ່ນເນາະ ຢາກຄ້າຍໆ ຄືເພິ່ນເປັນຄົນເລືອກເຈົ້າບໍ່? ໂດຍ. ເພາະວ່າ ມັນກະທັງສອງຝ່າຍຢູ່. ບໍ່? ໂດຍ. ຄືເຈົ້າກໍເລືອກເພິ່ນຄືກັນຊິບໍ່? ກະມີຢູ່. ມີບໍ່ຄົນທີ່ວ່າເພິ່ນເຂົ້າມາຢາກຄຸຍນຳເຮົາ ແລ້ວເຮົາປະຕິເສດເພິ່ນໄປ? ກະຍັງບໍ່ມີ. ຍັງບໍ່ມີ. ມີແຕ່ຕອນນີ້ນີ້ຖ້າແບບວ່າໜຸ່ມໆເພິ່ນເຂົ້າມາທັກທາຍ ຫຼືວ່າທຳຄວາມຮູ້ຈັກກັບເຈົ້າເນາະ ຄືເຮົາກໍວ່າງຕອບຕະຫຼອດບໍ່ ຫຼືແນວໃດ? ກະວ່າງຕອບເປັນບາງຊ່ວງ ຖ້າແບບວ່າເຮົາເຮັດວຽກເຮືອນວຽກຊານກະອາດຊິບໍ່ໄດ້ຕອບ. ຊ່ວງໃດທີ່ວ່າເຮົາແບບຕອບເພິ່ນໄດ້ແດ່? ຊິເປັນຊ່ວງຕອນແລງ ແລ້ວກະຕອນເຊົ້າກະຊິມີເວລາຢູ່. ເຮັດຫັ້ນເຮັດນີ້ແລ້ວ ແລ້ວກະມີເວລາຢູ່ຕອບ. ໂທມາຫຼິ້ນ ຫຼືວ່າແບບຄຸຍສາຍກໍໄດ້ຢູ່ບໍ່? ໄດ້. ບໍ່ລຳຄານຕິເນາະ? ບໍ່. ເລິກໆແລ້ວມັກຜູ້ຊາຍແບບໃດ ນິໄສເພິ່ນ? ເປັນຄົນສະບາຍໆ. ສະບາຍໆ ໝາຍເຖິງ? ບໍ່ຊີຣຽສກັບຫຼາຍຢ່າງຫັ້ນນະ ແບບວ່າໂທມາກະເຮົາເຂົ້າໃຈກັນ ເວລາແບບເຮົາບອກວ່າ ໄປຫັ້ນໄປນີ້ກະໃຫ້ເພິ່ນເຂົ້າໃຈນີ້ຫັ້ນນະ. ຢ້ານວ່າໝາຍເຖິງການແຕ່ງໂຕສະບາຍໆ ແລະ ໝາຍເຖິງແບບວ່າຮູບລັກການແຕ່ງໂຕຂອງເພິ່ນນີ້ ຄືແບບຢາກໄດ້ຄົນແບບວ່າສະອາດສະອ້າງ ຫຼືວ່າແບບໃດກໍໄດ້? ແບບໃດກໍໄດ້. ອີ່ຫຼີ? ໂດຍ. ມັນກໍມີໝົດເນາະ ຄົນທີ່ວ່າເພິ່ນເຂົ້າມາ ເພິ່ນກໍມີຫຼາຍຮູບແບບ. ໂດຍ ແບບວ່າຄອຍ ແບບວ່າເຮົາລົມແລ້ວເຂົ້າໃຈກັນຫັ້ນນະ. ເຂົ້າໃຈຢ່າງດຽວຕິ? ໂດຍ. ໜ້າຕານີ້ຄືທາງເຈົ້າບໍ່ໄດ້ຊີຣຽສເນາະ? ໂດຍ ບໍ່ໄດ້ຊີຣຽສ. ໂດຍ. ຜ່ານມາແບບວ່າຫຼາຍເດືອນເນາະນ້ອງລະ? ໂດຍ. ກໍຄິດຢູ່ບໍ່ ແບບວ່າເປັນຫຍັງເຮົາຄືຍັງບໍ່ທັນໄດ້ຄູ່ຄືໝູ່? ກໍຄິດຢູ່ໃດ໋. ກໍຢາກມີຄົນທີ່ແບບວ່າຈິງຈັງແດ່ຫັ້ນນະ. ບາງທີບາງຄົນທີ່ເພິ່ນເຂົ້າມາກໍອາດຊິບໍ່ຈິງຈັງກັບເຮົາກໍມີ. ເຂົ້າມາຫຼິ້ນໆຊື່ໆເນາະ. ແມ່ນ. ບາດທາງນ້ອງນີ້ ກະວ່າຊິຈິງຈັງກັບເພິ່ນແຫຼະ ເພິ່ນຫາຍໄປບໍ່? ໂດຍ. ອັນແຕ່ລະຄົນທີ່ວ່າເຂົ້າມາ. ໂດຍ. ມີແຕ່ເປັນປະມານນັ້ນເນາະທຸກຄົນ. ຕອນນີ້ກໍຄືວ່າຈີບໄດ້ຄືເກົ່າຫັ້ນແຫຼະເນາະ. ເຟສລາຍນີ້ໂຕເກົ່າ ຫຼືວ່າໂຕໃໝ່ແລ້ວຕອນນີ້? ໂຕເກົ່າ. ລາຍກໍຍັງໂຕເກົ່າ? ໂດຍ. ຄືຊິວ່າຫັ້ນແຫຼະເນາະ ແບບວ່າຄົນເກົ່າໆ ເພິ່ນກໍບໍ່ຮູ້ວ່າເຮົາໂສດ. ແມ່ນ. ຄືເຈົ້າງຽບໄປນີ້ ເພິ່ນຄິດວ່າເຈົ້າປິດໃຈໄດ໋. ແມ່ນບໍ່? ແມ່ນ ເພິ່ນຄິດວ່າເຈົ້າມີຄູ່ ມີແບບຄົນຖືກໃຈເລີຍ ກໍເລີຍບໍ່ອອກມາອັບເດດ. ຍັງບໍ່ມີ. ມີຫຍັງຢາກບອກຄົນແບບຄົນເກົ່າທີ່ວ່າເພິ່ນຖ້າຈີບຢູ່ບໍ່? ກໍຢາກໃຫ້ເພິ່ນທັກທາຍເຂົ້າມາລົມເບິ່ງເດີ. ຍິນດີຕ້ອນຮັບເນາະ. ໂດຍ. ປີນີ້ກໍຊິລົງໄຮ່ລົງນາເພິ່ນວ່າ ກໍເຮັດເປັນເນາະເຈົ້າ? ເຮັດເປັນ. ກະກຽມໄປຮອດໃສແລ້ວການລົງນາ? ກຳລັງເລີ່ມຊິໄຖນາ. ແຕ່ພໍ່ ໝາຍເຖິງພໍ່ເນາະ. ແມ່ນ. ວຽກຜູ້ຊາຍ. ປີນີ້ກໍຍັງບໍ່ໄດ້ລູກເຂີຍມາໄຖນາຊ່ອຍເພິ່ນຢູ່ເນາະ. ແມ່ນ. ເພິ່ນບໍ່ໄດ້ຊີຣຽສ ຫຼືວ່າຖາມແບບເລັ່ງລັດເຮົາບໍ່ ເລື່ອງຄູ່ຂອງເຮົາ? ບໍ່ ເພິ່ນບໍ່ໄດ້ຊີຣຽສ ພໍ່ແມ່ນະ ກໍຄືເກົ່າຫັ້ນແຫຼະ ແນວໃດກໍໄດ້. ບໍ່ໄດ້ວ່າຊິເອົາມື້ໃດ ຫຼືວ່າມີຄົນເອົາແລ້ວບໍ່ ຈັ່ງຊີ້ເນາະ? ບໍ່ຖາມ ບໍ່ສໍ້. ກໍຄືແລ້ວແຕ່ເຈົ້ານະຕິ? ແລ້ວແຕ່. ໂດຍ. ເພາະວ່າເພິ່ນອາດຊິເຄີຍຖາມ ແຕ່ວ່າກະດົນແລ້ວຫັ້ນນະ ຈົນແບບຕອນນີ້ກໍຄືບໍ່ໄດ້ຖາມແລ້ວ. ເມື່ອຍແລ້ວ ຊິນແລ້ວ. ແມ່ນ ເມື່ອຍແລ້ວ. ຖາມໄປກະຄືເກົ່າບໍ່? ແມ່ນ ຖາມໄປກະຄືເກົ່າ ເພິ່ນກໍເລີຍບໍ່ໄດ້ຖາມ. ໂດຍ. ມີຜູ້ບ່າວມາຫາຮອດເຮືອນຢູ່ບໍ່? ຕັ້ງແຕ່ປິດ ແບບບໍ່ແມ່ນປິດນະ ຕັ້ງແຕ່ງຽບໄປ. ບໍ່ມີໃດ. ບໍ່ມີຄົນມາຫຼິ້ນມາຫຍັງນຳເລີຍເນາະ? ໂດຍ. ຫາກທີ່ຈິງເຈົ້າກໍຢູ່ເຮືອນຕະຫຼອດບໍ່? ຂ້ອຍກໍຢູ່ເຮືອນຕະຫຼອດ. ອໍ ຖ້າສົມມຸດບໍ່ໄດ້ຢູ່ເຮືອນຫຼັງນີ້ແມ່ນຢູ່ ຢູ່ເຮືອນແມ່ເຖົ້າ. ສອງຫຼັງນີ້ເນາະ. ແມ່ນ. ຢ່າງລາວມີບ່ອນໃດທີ່ວ່າໄປຫຼິ້ນແລ້ວສະບາຍໃຈ ແບບວ່າມ່ວນຫັ້ນນະ? ກໍມີແບບວ່າໄປເຂົ້າເຊໂນ ໄປຊື້ຫັ້ນຊື້ນີ້ມາກິນ ໄປຫຼິ້ນກັບໝູ່ແບບນີ້ນະ. ດົນໆໄປເທື່ອ. ຫຼັກໆແລ້ວເປັນຄົນແບບມັກກິນແບບອາຫານຈຳພວກໃດ? ພວກເປັນໝູກະທະ. ຄືຊິມັກ ຄືມັກອີ່ຫຼີໝູກະທະ ກິນໄດ້ຕະຫຼອດ. ແບບບໍ່ເບື່ອເລີຍບໍ່? ໂດຍ. ໂອ້ ອັນນີ້ຄືສຸດໃຈເພິ່ນເນາະທຸກຄົນ. ໄປເຊໂນນີ້ຫຼັກໆແມ່ນໄປຫາກິນແນວແບບແຊບໆ ດົນໆເທື່ອຊີ້ບໍ່? ແມ່ນ. ກໍມີຄົນແບບຕິດຕາມ ຫຼືວ່າໄປນຳຢູ່ບໍ່ ໝູ່ຄູ່ກະ? ມີ ໄປກັບໝູ່. ແຕ່ໄປແບບຮ້ານເຫຼົ້າຮ້ານເບຍກໍໄປຢູ່ບໍ່ລະ? ໄປຢູ່ ດົນໆໄປເທື່ອ ບໍ່ໄດ້ໄປດຸ ແບບວ່າດົນໆໝູ່ຊວນແລ້ວກໍໄປແບບນີ້ຫັ້ນນະ. ກໍກິນໄດ້? ໂດຍ ກິນໄດ້ຢູ່. ບາງທີກໍແບບເຮົາຢູ່ເຮືອນຄົນດຽວ ຫຼືວ່າຢູ່ແຕ່ເຮືອນ ມັນກໍເບື່ອໆເນາະ. ມັນເບື່ອໆ ແລ້ວກໍເລີຍແບບວ່າ ໝູ່ຊວນແລ້ວກໍໄປ ແຕ່ວ່າດົນໆໄປເທື່ອ. ພໍ່ກັບແມ່ເພິ່ນໄປໃສມື້ນີ້ ຄືງຽບໆ? ເພິ່ນຢູ່ເຮືອນ ຢູ່ເຮືອນແມ່ເຖົ້າ. ປົກກະຕິມາຊິເຫັນລົດຈອດເນາະ. ແມ່ນ. ຫາກມື້ນີ້ກໍເປັນວັນເສົາ ຄືເພິ່ນຊິພັກການຢູ່ແລ້ວ. ໂດຍ ຢູ່ເຮືອນແມ່ເຖົ້າ. ເປັນແນວໃດ ແບບວ່າເລື່ອງແບບວາງແຜນວ່າຊິເປີດຮ້ານແຕ່ດົນນະ ໄດ້ເປີດແລ້ວບໍ່? ຍັງ. ຍັງບໍ່ໄດ້ຮອດໃສຢູ່. ໂດຍ. ອໍ ຕອນນີ້ເກັບເງິນໄດ້ຮອດແລ້ວບໍ່ເຄິ່ງໜຶ່ງ? ຍັງ ຍັງຄືເກົ່າ. ໂອ້ ເນາະ. ແຮງບໍ່ໄດ້ແບບຫາເງິນເດ້. ຕອນນີ້ກໍຢູ່ບ້ານຊື່ໆ ກະຄືຊິຍັງບໍ່ໄດ້ເກັບ ບໍ່ໄດ້ຫຍັງ ບໍ່ມີ. ແບບວ່າພໍໄດ້ກິນນີ້ກໍຖືວ່າຫຼູແລ້ວແມ່ນບໍ່? ໂດຍ ແມ່ນ ຖືວ່າດີແລ້ວ. ອໍ ຄ່າໃຊ້ຈ່າຍເຮົາກໍຫຼາຍຢູ່ບໍ່ແຕ່ລະວັນ? ຄ່າໃຊ້ຈ່າຍກະມີ ກະແຕ່ລະມື້ກໍຄືຊື້ກິນ. ໝາຍເຖິງຊື້ກິນເຮົາເອງບໍ່? ແມ່ນ ຊື້ກິນເຮົາເອງ ແລ້ວກະໃນຄອບຄົວ. ປະມານແບບວ່າຈັກແສນ? ສົມມຸດວ່າມື້ນີ້ເຮົາໄປຊື້ແນວກິນເຂົ້າເຮືອນເນາະ ເບິດປະມານຈັກແສນແບບ? ເບິດກະ ແຄມເຮົາໄປຊື້ກະປະມານ 400,000 500,000 ປະມານນີ້ນະ. ໄປຊື້ຂອງຢູ່ຂອງກິນ. ມື້ໃດບໍ່ໄດ້ໄປຊື້ແລ້ວກະເບິດບໍ່ຫຼາຍປານໃດບໍ່? ໂດຍ. ຕ້ອງໄດ້ໄປຊື້ເຄື່ອງເຂົ້າເຮືອນນີ້ທຸກມື້ບໍ່ ຫຼືວ່າບາງມື້? ບໍ່ ດົນໆໄປເທື່ອ. ເວລາແບບເຮົາຢາກກິນແບບ ຄືແບບລາບປູລາບປາ ກະບາງທີກໍໄປຊື້ມາເຮັດກິນແບບຊີ້ນະ ໃນຄອບໃນຄົວ. ນອກຈາກເຈົ້າແລ້ວເປັນຄົນແບບວ່າໃຊ້ຈ່າຍໃນເຮືອນ ແລ້ວມີໃຜອີກທີ່ວ່າ ຊິວ່າແນວໃດ ຊື້ຊ່ວຍເຮົາ ເຄື່ອງກິນອີ່ຫຍັງປະມານນີ້? ບໍ່ມີໃຜ ກໍມີແຕ່ຂ້ອຍ ຫຼັກໆແລ້ວກໍຄືຂ້ອຍ. ອໍ ຊື້ເຄື່ອງເຂົ້າເຮືອນເນາະ. ໂດຍ. ແບບວ່າເຮັດສູ່ພໍ່ສູ່ແມ່ກິນແມ່ນເຮົາຫຼັກໆ. ແມ່ນ ເພາະວ່າເຮົາກໍຢາກໃຫ້ເພິ່ນກິນແດ່ເນາະ ເຮົາກໍໄປຊື້ມາແບບເຮັດໃຫ້ເພິ່ນກິນຫັ້ນນະ. ແລະ ຄືຄັນເຈົ້ານີ້ໄດ້ຄູ່ແລ້ວກໍຕ້ອງເອົາຄູ່ມາເບິ່ງແຍງພໍ່ແມ່ບໍ່? ແນວສົມມຸດວ່າເຮົາເວົ້າເຂົ້າໃຈກັນ ຕົກລົງແບບເຂົ້າໃຈກັນຫັ້ນນະ ເຮົາກໍໄປຢູ່ນຳເພິ່ນກໍໄດ້. ໄປຢູ່ນຳສາມີນີ້ໄດ້? ໂດຍ. ທາງພໍ່ທາງແມ່ເພິ່ນຊິຢູ່ກັບໃຜ? ກະເພິ່ນກະຢູ່ກັບນ້ອງກັບຫຍັງຫັ້ນນະ. ນ້ອງທີ່ວ່າໄດ້ຜົວບໍ່ ຫຼືວ່າໄດ້ເມຍ? ແມ່ນ ໄດ້ຜົວ. ເຈົ້າມີນ້ອງສາວບໍ່? ຂ້ອຍລືມ. ແມ່ນ ຂ້ອຍມີນ້ອງສາວ. ຕອນນີ້ນີ້ເພິ່ນກໍເອົາຜົວແລ້ວກໍຢູ່ເຮືອນນີ້? ໂດຍ ເພິ່ນກັບໄປກັບມາຫັ້ນນະ ແບບວ່າບໍ່ໄດ້ຢູ່ຕະຫຼອດ. ບໍ່ໄດ້ຢູ່ຄົງທີ່ແບບວ່າຢູ່ນີ້ຕະຫຼອດເລີຍ? ໂດຍ. ເຈົ້ານີ້ຢູ່ໃສກໍໄດ້ເນາະ ຫາກຂາດແຕ່ຄົນຊິມາຢູ່ແບບ ແຕ່ວ່າຖ້າເລືອກໄດ້ອີ່ຫຼີກໍຢາກຢູ່ບ້ານຫຼາຍກວ່າ. ອໍ ຢູ່ບ້ານ ເອົາງ່າຍໆ ຢູ່ໃສກໍໄດ້ ແລ້ວແຕ່ສະຖານະການ. ແມ່ນໆ. ສົມມຸດວ່າສາມີເຮົາເພິ່ນຢູ່ໄກເນາະ ກໍຄິດວ່າຊິໄປຈາກບ້ານໄດ້ຢູ່ບໍ່? ຖ້າເພິ່ນບໍ່ໄດ້ຢູ່ຝັ່ງໄທຈັ່ງຊີ້ນະ ເພິ່ນຢູ່ໄກກວ່າຫັ້ນ. ໄປບໍ່ໄດ້ດອກ ຖ້າໄກກວ່າຫັ້ນຄ່ະ. ເຮົາກໍບໍ່ຢາກໄກແບບເກີນຫັ້ນນະ ເພາະວ່າໄປມາມັນຍາກ. ຢາກທ່ຽວໄປທ່ຽວມາຫາພໍ່ຫາແມ່ຫັ້ນນະ. ສະແດງວ່າຖ້າເພິ່ນຢູ່ໄກກວ່າເມືອງໄທເນາະ ເຈົ້ານີ້ອາດຈະໄປຢູ່ນຳບໍ່ໄດ້. ໂດຍ. ເຮັດແນວໃດຊິໄດ້ຢູ່ນຳກັນບັດ? ຖ້າສົມມຸດເພິ່ນຢູ່ໄກແລ້ວເພິ່ນມັກເຮົາແຮງ ເຮັດແນວໃດຊິໄດ້ຢູ່ນຳກັນເຈົ້າວ່າ? ກະຢາກໃຫ້ເພິ່ນມາຫາ. ຈັ່ງຊິໄດ້ຢູ່ນຳກັນເນາະ. ໂດຍ. ເຈົ້າຊິອົດຄິດຮອດເພິ່ນໄດ້ບໍ່? ແບບປີລະເທື່ອສອງເທື່ອຈັ່ງມາຫາຈັ່ງຊີ້ ຫຼືບໍ່ກໍແບບເພິ່ນ ມາຕໍ່ກັນເນາະ ເລື່ອງລາວຂອງເຮົາ ແບບວ່າປີລະເທື່ອສອງເທື່ອ ກໍຄືແບບເຈົ້າຈະບໍ່ຄິດຮອດເພິ່ນບໍ່ ຄິດວ່າ? ຄິດຮອດກໍຕ້ອງອົດຫັ້ນເນາະ ເພາະວ່າເຮັດແນວໃດຊະຢູ່ໄກ. ເພິ່ນກໍ ອົດໄດ້. ໂດຍ. ຄິດວ່າຈະອົດໄດ້ບໍ່ໃນໃຈຕົວເອງ? ກໍໄດ້ເດ້ລະ ໄດ້. ຈະມີເພິ່ນຄົນດຽວເນາະ. ແມ່ນ. ມັນຢູ່ໄກແຮງເດ້ເນາະທຸກຄົນ ແລະ ອີກຢ່າງເພິ່ນກໍຄືໄປຢູ່ບໍ່ໄດ້ ມີທາງດຽວກໍຄືບັ້ນປາຍຊີວິດແຫຼະ ມາຢູ່ລາວເນາະ. ໂດຍ. ທຸກຄົນ ມີແຕ່ວ່າຮອດມື້ມັນແລ້ວກໍຈັ່ງວ່າອີກເທື່ອໜຶ່ງເນາະ. ຕອນນີ້ກໍຍັງຫາຄົນທີ່ຊິມາເປັນຄູ່ນີ້ຍັງບໍ່ທັນໄດ້ເທື່ອ. ໂດຍ. ໂດຍ. ມີຫຍັງຢາກຝາກເຖິງຄົນທີ່ວ່າເພິ່ນຢາກເຂົ້າມາ ແລະ ເພິ່ນຍັງລັງເລຢູ່ບໍ່? ໂດຍ. ກໍຄືແບບເຂົ້າມາທັກ ມາຖາມ ມາລົມກັນໄດ້. ຈັ່ງຮູ້ຈັກແບບນິໄສໃຈຄໍກັນວ່າເປັນແບບໃດຫັ້ນນະ. ໂດຍ. ບໍ່ແມ່ນວ່າມາແລ້ວກະ ເວົ້າບໍ່ດົນແລ້ວກະງຽບໄປ ມັນກະບໍ່ຮູ້ຈັກແຫຼະເນາະ ນິໄສໃຈຄໍກັນ. ໂດຍ. ຖ້າວ່າມາແລ້ວບໍ່ຖືກໃຈນີ້ ຄືເພິ່ນສາມາດເວົ້າກັບເຮົາໄດ້ບໍ່? ຖ້າບາງຂໍ້ທີ່ວ່າເຮົາເຮັດແລ້ວບໍ່ຖືກໃຈເພິ່ນ ເພິ່ນຢາກໃຫ້ປັບເຂົ້າຫາກັນປະມານນີ້. ກະໄດ້ນະ ຖ້າເພິ່ນຈິງໃຈນະເນາະ. ຖ້າເພິ່ນຈິງໃຈໄດ້. ເພິ່ນຕ້ອງເຮັດປະມານໃດແດ່ ຈັ່ງຮ້ອງວ່າຈິງໃຈກັບເຮົາ? ກະສະໝ່ຳສະເໝີ ໂອ້ລົມກັນ ແລ້ວກະເວົ້າ ແລ້ວກະບອກບໍ່ຖືກ. ແບບບໍ່ມາໆຫາຍໆຫັ້ນນະເນາະ. ແມ່ນ. ຕ້ອງເປັນຄົນທີ່ວ່າແບບດູແລຊັບພອດເຮົາໄດ້ຢ່າງດຽວບໍ່? ໂດຍ. ກະຖ້າດູແລຊັບພອດເຮົາໄດ້ກະດີ. ຄືເຮົາເອງນີ້ກໍບອກຕາມຕົງວ່າເຮົາບໍ່ໄດ້ເຮັດຫຍັງຕອນນີ້ເນາະ. ໂດຍ. ຫາກກໍມີອາຊີບຕິດໂຕມາແມ່ນບໍ່? ໂດຍ. ເຮັດຂາຍເຄື່ອງ ຫຼືວ່າຂາຍຂອງກິນອີ່ຫຍັງ. ໄດ້ເນາະ. ແຖມເພິ່ນນີ້ເປັນແບບວ່າຜູ້ສາວທີ່ພ້ອມທີ່ຈະແບບວ່າເປັນແມ່ບ້ານແມ່ເຮືອນໄດ້ ແບບເຮັດຢູ່ເຮັດກິນນີ້ຄືແຊບເລີຍເນາະ. ໂດຍ. ເຄີຍແບບວ່າຢູ່ໃນຮ້ານອາຫານ. ໂດຍ. ເຄີຍເຮັດງານຢູ່ໄທ ເຮັດຮ້ານອາຫານ. ໂດຍ. ໃຜທີ່ຟັງແບບຄລິບເກົ່າໆເຮົາດົນໆນີ້ເພິ່ນຊິຮູ້ເນາະ. ແມ່ນ. ສຳລັບ FC ໃໝ່ເພິ່ນກໍອາດຈະບໍ່ຮູ້ວ່າເຈົ້າແມ່ນໃຜນະ. ໂດຍ. ໃຜຢູ່ໆມາແລ້ວກໍມາອັບເດດໂລດນີ້ ມັນແມ່ນໃຜປະມານນີ້. ເປັນສາວໂສດເນາະທຸກຄົນ ເປັນສາວໂສດນີ້ແຫຼະ ຍັງບໍ່ເຄີຍຜ່ານການແຕ່ງງານ. ແມ່ນລະວະນ້ອງລະ? ໂດຍ. ໂດຍ. ໂອເຄ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ. ໃຜທີ່ວ່າມີເຟສມີລາຍເກົ່າເພິ່ນກໍສາມາດທັກມາຫຼິ້ນນຳເພິ່ນໄດ້ເນາະ. ຖືກອົກຖືກໃຈກໍໄປກັນຕໍ່ ຖ້າວ່າບໍ່ຖືກໃຈກໍຄືຢຸດໄວ້ເນາະ. ໂດຍ ແມ່ນ. ໂດຍ. ຄລິບນີ້ສາວພຽງກັບນ້ອງເນາະ ຊິໄດ້ຂໍໂຕຈົບໄວ້ກ່ອນເດີ. ໂດຍ ສະບາຍດີນ້ອງລະ. ສະບາຍດີ. ໂດຍ.